ປັດຈຸບັນກະຊວງການເງິນໄດ້ພັດທະນາລະບົບຄຸ້ມຄອງພາຫະນະທ່ອງທ່ຽວ, ຢ້ຽມຢາມ ແລະ ຂົນສົ່ງສິນຄ້າ ດ້ວຍລະບົບເອເລັກໂຕນິກ D53 ຫຼື ບ53 ເປັນລະບົບທັນສະໄໝ, ອຳນວຍຄວາມສະດວກໃຫ້ແກ່ບຸກຄົນ, ຫົວໜ່ວຍທຸລະກິດທີ່ນຳເອົາພາຫະນະເດີນທາງເຂົ້າອອກຜ່ານດ່ານສາກົນຕ່າງໆຂອງ ສປປ ລາວ. ໂດຍລະບົບດັ່ງກ່າວແມ່ນສາມາດຄຸ້ມຄອງຕິດຕາມພາຫະນະໄດ້ທຸກປະເພດ, ບໍ່ວ່າທ່ານຈະແຈ້ງເຂົ້າອອກຜ່ານດ່ານສາກົນໃດກໍໄດ້, ສະດວກ, ວ່ອງໄວ, ປະຢັດເວລາ, ເຊິ່ງສາມາດແຈ້ງພາຫະນະເຂົ້າອອກພ້ອມກັບການຊຳລະຄ່າທຳນຽມດ້ວຍສອງຊ່ອງທາງຄື ຊ່ອງທາງຜ່ານຕູ້ລະບົບ D53 ຢູ່ດ່ານສາກົນ ແລະ ຜ່ານລະບົບອອນລາຍທີ່ສາມາດລົງທະບຽນ ແລະ ແຈ້ງຂໍ້ມູນພາຫະນະລົງລະບົບ D53 ກ່ອນມາຮອດດ່ານພາສີສາກົນ. ສຳລັບການແຈ້ງຜ່ານຊ່ອງທາງທີໜຶ່ງ ແມ່ນແຈ້ງຜ່ານລະບົບອອນລາຍ, ຜູ້ຂັບຂີ່ສາມາດລົງທະບຽນ ແລະ ແຈ້ງຂໍ້ມູນພາຫະນະໃນລະບົບ D53 ໂດຍຜ່ານໂທລະສັບມືຖື, ຄອມພິວເຕີ ແລະ ອຸປະກອນແທັບເລັດ ກ່ອນຜູ້ຂັບຂີ່ຈະມາຮອດດ່ານພາສີສາກົນ ຫຼື ການແຈ້ງຕໍ່ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ, ເຊິ່ງມີຂັ້ນຕອນດັ່ງນີ້. ຂັ້ນຕອນທີໜຶ່ງ ເປີດໂປຣແກຣມລະບົບ D53 ຜ່ານເວັບບຣາວເຊີ ຫຼື ສາມາດເຂົ້າຜ່ານລິ້ງ thhp//vcust.gov.la. ຫຼັງຈາກນັ້ນ ໃຫ້ປະຕິບັດຕາມຂັ້ນຕອນລະອຽດຄື ໜຶ່ງ ກົດເຂົ້າປຸ່ມສ້າງລະຫັດ, ສອງ ປ້ອນຂໍ້ມູນຕ່າງໆໃສ່ແບບຟອມອີເມວ, ຊື່ ແລະ ນາມສະກຸນຂອງຜູ້ຂັບຂີ່ ພ້ອມດ້ວຍລະຫັດຜ່ານ ແລ້ວກົດປຸ່ມລົງທະບຽນ ແລະ ສາມ ແມ່ນຂັ້ນຕອນການນຳໃຊ້ໃນການແຈ້ງເອກະສານ D53 ແບບອອນລາຍ, ຊຶ່ງໃນລະບົບສາມາດເລືອກໄດ້ຫຼາຍພາສາເຊັ່ນ ລາວ, ອັງກິດ, ໄທ, ຈີນ ແລະ ຫວຽດນາມ ເພື່ອລັອກອິນເຂົ້າໃນລະບົບ. ຈາກນັ້ນ ໃຫ້ປະກອບຂໍ້ມູນຂອງຜູ້ຂັບຂີ່ ແລະ ພາຫະນະເຂົ້າໃນລະບົບ ເປັນຕົ້ນ ຂໍ້ມູນຜູ້ຂັບຂີ່, ໜັງສືເດີນທາງ, ຂໍ້ມູນພາຫະນະ ແລະ ຂໍ້ມູນກ່ຽວກັບສິນຄ້າ. ພາຍຫຼັງລົງທະບຽນແລ້ວ, ລະບົບຈະອອກ QR Code ໃຫ້. ຂັ້ນຕອນທີສອງ ເມື່ອຜູ້ຂັບຂີ່ເດີນທາງມາຮອດດ່ານພາສີສາກົນ ແລະ ຜ່ານຂັ້ນຕອນການດຳເນີນການແຈ້ງເອກະສານນຳເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງແລ້ວ, ໃຫ້ນຳເອົາ QR Code ທີ່ລະບົບ D53 ອອກໃຫ້ ເພື່ອໄປພິມສະຕິກເກີຢູ່ຕູ້ລະບົບ D53 ທີ່ເລນຂາເຂົ້າຂອງດ່ານພາສີສາກົນດັ່ງກ່າວ. ຫຼັງຈາກນັ້ນ ໃຫ້ນຳເອົາສະຕິກເກີ D53 ໄປຊຳລະຄ່າທຳນຽມຢູ່ຊ່ອງທາງຂອງທະນາຄານ ຫຼື ຢູ່ຈຸດຊຳລະຄ່າທຳນຽມ ໂດຍນຳໃຊ້ບັດວີຊາ, ATM ຫຼື ເງິນສົດຜ່ານຊ່ອງທາງຕ່າງໆ. ຂັ້ນຕອນທີສາມ ພາຍຫຼັງຊຳລະເງິນສຳເລັດແລ້ວ ຈະໄດ້ຮັບໃບຮັບເງິນ, ໂດຍໃຫ້ນຳເອົາໃບຮັບເງິນດັ່ງກ່າວໄປສະແກນເພື່ອເປີດໄມ້ກັ້ນໃຫ້ທ່ານເດີນທາງ. ຂັ້ນຕອນນີ້ຖືວ່າສຳເລັດໃນການແຈ້ງເຂົ້າ. ສຳລັບການແຈ້ງຜ່ານຊ່ອງທາງທີສອງ ການແຈ້ງຜ່ານຕູ້ລະບົບ D53 ຢູ່ດ່ານພາສີສາກົນ. ພາຍຫຼັງຜູ້ຂັບຂີ່ເດີນທາງມາຮອດດ່ານພາສີສາກົນ ມີລາຍລະອຽດດັ່ງນີ້. ຂັ້ນຕອນທີໜຶ່ງ ສຳລັບຂາເຂົ້າ, ຜູ້ຂັບຂີ່ນຳເອົາພາຫະນະ ແລະ ເອກະສານເດີນທາງຕ່າງໆ ແຈ້ງຕໍ່ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງກ່ອນ. ຫຼັງຈາກນັ້ນ ໃຫ້ເອົາເອກະສານມາປ້ອນຂໍ້ມູນຕ່າງໆເຂົ້າລະບົບຢູ່ຕູ້ D53 ຊຶ່ງໃນລະບົບຈະມີພາສາລາວ, ອັງກິດ, ໄທ, ຈີນ ແລະ ພາສາຫວຽດນາມ. ໃຫ້ນຳໃຊ້ລັອກອິນເຂົ້າໃນລະບົບ. ໃນຂັ້ນຕອນການປ້ອນຂໍ້ມູນເຂົ້າໃນລະບົບ, ຖ້າຫາກໃນກໍລະນີພາຫະນະຂອງທ່ານເຂົ້າມາປະເທດລາວຄັ້ງທຳອິດ, ຕ້ອງໄດ້ປະກອບແບບຟອມເພື່ອຂໍອະນຸຍາດກັບເຈົ້າໜ້າທີ່ພາສີກ່ອນຈະເອົາຂໍ້ມູນເຂົ້າລະບົບ. ຂັ້ນຕອນນີ້ແມ່ນໃຫ້ປະສານເອົາແບບຟອມກັບເຈົ້າໜ້າທີ່ພາສີຢູ່ປະຈຳດ່ານ. ໃນກໍລະນີທ່ານຍັງບໍ່ເຂົ້າໃຈໃນຂັ້ນຕອນການປ້ອນຂໍ້ມູນເຂົ້າລະບົບ, ແມ່ນໃຫ້ສອບຖາມກັບເຈົ້າໜ້າທີ່ຄຸ້ມຄອງລະບົບປະຈຳຢູ່ດ່ານ, ຊຶ່ງຜູ້ເດີນທາງຕ້ອງໄດ້ປະກອບຂໍ້ມູນຂອງຜູ້ຂັບຂີ່ ແລະ ພາຫະນະລົງໃນລະບົບຄື ຂໍ້ມູນຜູ້ຂັບຂີ່, ໜັງສືເດີນທາງ, ຂໍ້ມູນພາຫະນະ ແລະ ອື່ນໆ. ຫຼັງຈາກນັ້ນ, ລະບົບຈະອອກສະຕິກເກີໃຫ້ ເພື່ອນຳໄປຈ່າຍຄ່າທຳນຽມຕ່າງໆ ຢູ່ຕູ້ຊຳລະຄ່າທຳນຽມ ຫຼື ໜ່ວຍບໍລິການຂອງທະນາຄານ ຫຼື ຈຸດຮັບຊຳລະເງິນປະຈຳຢູ່ດ່ານ. ຂັ້ນຕອນທີສອງ ພາຍຫຼັງຊຳລະເງິນສຳເລັດແລ້ວ ຈະໄດ້ຮັບໃບຮັບເງິນ, ໂດຍໃຫ້ນຳເອົາໃບຮັບເງິນດັ່ງກ່າວໄປສະແກນເພື່ອເປີດໄມ້ກັ້ນໃຫ້ທ່ານເດີນທາງ. ຂັ້ນຕອນນີ້ຖືວ່າສຳເລັດໃນການແຈ້ງເຂົ້າ. ສຳລັບຂາອອກ, ຜູ້ໂດຍສານຂັບຂີ່ພາຫະນະເດີນທາງເຂົ້າມາຮອດດ່ານ ໃຫ້ນຳເອົາເອກະສານຕ່າງໆ ແຈ້ງຕໍ່ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ເພື່ອກວດກາ ແລະ ຈ້ຳກາຂາອອກໃຫ້ກ່ອນ. ຫຼັງຈາກນັ້ນ ໃຫ້ໄປຈ່າຍຄ່າທຳນຽມຕ່າງໆ ຢູ່ຕູ້ຊຳລະຄ່າທຳນຽມ, ໜ່ວຍບໍລິການທະນາຄານ ຫຼື ຈຸດຮັບຊຳລະເງິນປະຈຳດ່ານ, ແລ້ວໃຫ້ນຳເອົາໃບບິນຮັບເງິນ ພ້ອມດ້ວຍເອກະສານທີ່ກ່ຽວຂ້ອງ ແຈ້ງຕໍ່ເຈົ້າໜ້າທີ່ພາສີ ເພື່ອກວດກາຄວາມຖືກຕ້ອງ ແລະ ຈ້ຳກາພາສີຂາອອກໃຫ້ກ່ອນ. ໃຫ້ຜູ້ໂດຍສານນຳເອົາພາຫະນະຂຶ້ນປະຕູທາງອອກ ເພື່ອກວດກາຄວາມຖືກຕ້ອງຂອງເອກະສານ ແລະ ເຊັນເຈົ້າໜ້າທີ່ຜູ້ກວດກາຢູ່ປະຕູຂາອອກ. ຂັ້ນຕອນສຸດທ້າຍ, ໃຫ້ນຳເອົາໃບບິນຮັບເງິນໄປສະແກນ ເພື່ອເປີດໄມ້ກັ້ນໃຫ້ທ່ານອອກເດີນທາງຢ່າງຖືກຕ້ອງ. ລະບົບ D53 ສະດວກ, ໂປ່ງໃສ, ເກັບລາຍຮັບເຂົ້າງົບປະມານຄົບຖ້ວນ ແລະ ສາມາດກວດສອບໄດ້.